ດຽວຄລິບນີ້ເຮົາມາເບິ່ງວິທີການຍົກຍອດຊ່ອຟ້າພີ່ນ້ອງເອີຍ ຢູ່ກັບບ້ານທ່າສະຫວ່າງ ເຂດທ່າງ່ອນ ເມືອງໄຊທານີ ນະຄອນຫຼວງວຽງຈັນເຮົານີ້ເອງເນາະ. ມາເບິ່ງວິທີການຍົກຍອດຊ່ອຟ້າ ເພິ່ນຍົກຍອດໃສ່ກັບປະຕູໂຂງຂອງວັດ ວ່າເພິ່ນຈະເຮັດລັກສະນະໃດ. ໂອ້ ມາເບິ່ງຜູ້ສາວນ້ອຍເພິ່ນຍິງປືນຖ້າພີ່ນ້ອງ ຢູ່ໃນລະຫວ່າງລໍເພິ່ນຍົກຍອດເນາະ. ມາເບິ່ງເພິ່ນໂຊຝີມືການແມ່ນປືນເບິ່ງຈະຖືກບໍ່. ໂອ້ ກະດິ້ງກະດອນໄປ. ໂອ້ ຜູ້ສາວບ້ານນີ້ມີແຕ່ນັກແມ່ນປືນເລີຍ. ພິທີຂອງເພິ່ນກຳລັງເລີ່ມພີ່ນ້ອງເອີຍ. ຕອນເຊົ້າກະປະມານ ໂອ້ 10 ໂມງລະ ເພິ່ນຫາກຳລັງສວດແລ້ວສູດແລ້ວເນາະ. ຈັກກະຈັ່ນພີ່ນ້ອງເອີຍ ອາດຈະມີສຽງລົບກວນແດ່ ຄືໂຕຈັກກະຈັ່ນ. ຍາມນີ້ສະບັດຍາມຈັກກະຈັ່ນສະລະບັດນີ້ ໂອ້ ຮ້ອງໂຄສະນາເລີຍ. ເອົາ ບໍ່ແນ່ໃຈວ່າຈະຊັດເຈນບໍ່. ເຮົາມາເບິ່ງວິທີການຍົກຍອດຂອງເພິ່ນກ່ອນພີ່ນ້ອງ. ອັນດັບແລກເພິ່ນກໍຈະເອົາເງິນປ່ອນໃສ່ຖົງ ປ່ອນໃສ່ຖົງໃສ່ໄຖ່ ຍອດທຳອິດຂຶ້ນໄປ ກໍຢູ່ປະມານນີ້. ໜຶ່ງ ສອງ ສາມ ສີ່ ຫ້າ ມີຫ້າຖົງນຳກັນ ສຳລັບຍອດທຳອິດ. ເຮັດບຸນພີ່ນ້ອງເອີຍ ເຮັດບຸນເຮັດທານໄປນຳ ໃສ່ຖົງໃສ່ໄຖ່ໄປ ຍົກຍອດໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍທຸກໆຄົນທີ່ມາຮ່ວມ. ເບິ່ງໄປເລື້ອຍໆ ພີ່ນ້ອງເອີຍ ຍອດທຳອິດວ່າເພິ່ນຈະດຶງຂຶ້ນລັກສະນະໃດ ຈະຍາກຈະງ່າຍຄືແນວໃດ. ຕ້ອງໄດ້ ເພິ່ນຈະໃຫ້ສັນຍານ ຈະຟ້າວດຶງເດີ ເພິ່ນວ່າເດ້. ຖ້າຈັງຫວະແລ້ວຈັ່ງຄ່ອຍດຶງພ້ອມກັນ ວ່າຊັ້ນນີ້. ໂອ້ ກະມີຫຼາຍເດ້ພີ່ນ້ອງເອີຍ ປະຊາຊົນພາຍໃນບ້ານເຮົາເນາະ ເຂດບ້ານທ່າສະຫວ່າງ ທ່າງ່ອນ ພໍ່ອອກແມ່ອອກ ອອກຕົນຍາດໂຍມທຸກຄົນກໍໄດ້ ເພິ່ນຍັງລໍ ຜູ້ຍັງກຳລັງມາປ່ອນໃສ່ຢູ່ກໍຍັງມີຫັ້ນນະ. ເພິ່ນກໍຕ້ອງໄດ້ລໍຈັງຫວະນີ້ໄປນຳຄືກັນ. ລັກສະນະນີ້ເດ້ພີ່ນ້ອງ ເພິ່ນຈະດຶງເຊືອກ ເວລາເພິ່ນຈະດຶງຂຶ້ນໄປຫັ້ນນະ ເພິ່ນ ແຕ່ລະຄົນກໍຈະມາຖ້າຈັບເຊືອກນີ້ ເພື່ອຈະສາວຂຶ້ນໄປ. ກະສ່ວນຫຼາຍກໍຈະເປັນແຕ່ໄທບ້ານເຮົາພີ່ນ້ອງ ທ່າສະຫວ່າງກັບທ່າງ່ອນແຫຼະ ຫຼາຍໆ ຫຼັກໆແທ້ໆ. ອ້າວ ນີ້ວິທີການດຶງເນີ່ຍ ທາງຄູບາເພິ່ນກໍຈະສວດຢູ່ທາງດ້ານບົນ. ເຊືອກທີ່ວ່າສາວຂຶ້ນ ແຕ່ລະຄົນກໍຈະສາວຂຶ້ນໄປລັກສະນະນີ້ເນາະ ດຶງຕໍ່ກັນໄປ ເພື່ອໃຫ້ທາງຍອດຂອງເຮົານີ້ ຍອດຂອງເພິ່ນນັ້ນຂຶ້ນໄປ. ກໍຈະມີທາງທີມງານຜູ້ເພິ່ນບວດເນາະ ບວດຂາວ ທີ່ວ່າຈະລໍຮັບຢູ່ທາງຍອດພຸ້ນເອງ ທີ່ເຮົາຈະນຳຂຶ້ນໄປ. ກໍຖືວ່າໄກພໍສົມຄວນເດ້ພີ່ນ້ອງເອີຍ. ໂອ້ ເສຍຢ່າງດຽວ ມີສຽງໂຕແມງຈັກກະຈັ່ນລົບກວນພີ່ນ້ອງເອີຍ. ປຶບ ຮອດແລ້ວ ຈະມີຢູ່ສອງຄົນນຳກັນເນາະ. ເຖິງຍອດແລ້ວເພິ່ນກໍຈະເອົາອອກ ເພື່ອຈະປັກຍອດໃສ່ ຍອດຕຳອິດຈະຢູ່ຈຸດໃດ ດຽວເຮົາເບິ່ງອີກເທື່ອໜຶ່ງກ່ອນພີ່ນ້ອງເອີຍ. ຮຽບຮ້ອຍເນາະ ຫຼັງຈາກນັ້ນເພິ່ນກໍສົ່ງຖົງຄືນ ມັນກໍຕິດຮຽບຮ້ອຍ ຕຳອິດຢູ່ເຄິ່ງກາງເລີຍ. ຫຼັງຈາກນັ້ນເຮົາມາເບິ່ງຍອດທີສອງ ຍອດທີສອງກຳລັງກຽມທີ່ຈະຂຶ້ນ ກຳລັງຈະມັດນັ້ນເອງເນາະ. ຕ່ລະຮອບ ແຕ່ລະຍອດເພິ່ນກໍຈະປະມານນີ້ເດ້ພີ່ນ້ອງ ເພິ່ນກໍຈະເອົາເງິນປ່ອນໃສ່ຖົງໃສ່ໄຖ່ຫັ້ນເນາະ ຂຶ້ນໄປ ເພື່ອເປັນສິລິມົງຄົນ ເພື່ອໃຫ້ຢູ່ດີມີແຮງ ບໍ່ໃຫ້ຂາດບໍ່ໃຫ້ເຂີນໃນຊີວິດໃນຄອບຄົວ ການຫາຢູ່ຫາກິນກະລາບລື່ນແບບນີ້ນະ. ກໍແລ້ວແຕ່ສັດທາຂອງແຕ່ລະຄົນ ຜູ້ລະ 2000 3000 ຜູ້ລະ 5000 ຫຼືຜູ້ລະ 10,000 ກໍແລ້ວແຕ່ສັດທາຂອງແຕ່ລະຄົນ ກຳລັງຊັບອາດຈະບໍ່ຄືກັນເນາະ ກໍຕາມທີ່ມີ ຕາມແລ້ວແຕ່ສັດທາວ່າຊັ້ນຕໍ່ໄປ. ອ້າວ ໃກ້ຈະໝົດແລ້ວເນາະ ໃກ້ຈະໄດ້ຂຶ້ນແລ້ວ ສຳລັບຍອດທີສອງ. ໄປແລ້ວ ເລີ່ມສາວແລ້ວແຕ່ລະຄົນ ແຕ່ລະຜູ້ແຕ່ລະຄົນກໍຊ່ອຍກັນດຶງ ດຶງຊ່ອຍດຽວ. ອາດຈະມີສຽງຈັກກະຈັ່ນແຊກແດ່ເດີພີ່ນ້ອງເອີຍ ເພາະຮູ້ສຶກວ່າຈັກກະຈັ່ນຈະຫຼາຍ. ທາງນີ້ ທາງນີ້ ທາງຕູ້ຜູ້ປ່ອຍ ເສັ້ນນີ້ເປັນເສັ້ນປ່ອຍ ແຕ່ວ່າເສັ້ນນັ້ນເປັນເສັ້ນດຶງຂຶ້ນ. ຫຼາຍລຸ້ນຫຼາຍໄວຄືກັນພີ່ນ້ອງ ມີທັງຊາວໜຸ່ມ ແລ້ວກະທັງຜູ້ເຖົ້າຜູ້ແກ່ ອາວຸໂສແດ່. ກໍເຮົາເບິ່ງຮອບໆບໍລິເວນ ກໍຈະມີແຕ່ປະມານສ່ຳນີ້ແຫຼະພີ່ນ້ອງ ຜູ້ທີ່ວ່າມາຮ່ວມກັນສ້າງນ້ຳກະທຳບຸນໃນມື້ນີ້ນີ້ເນາະ. ສຳລັບຍອດທີສອງເພິ່ນຈະຢູ່ ຖ້າວ່າເຮົາຢູ່ພາຍໃນວັດນີ້ຈະຢູ່ກ້ຳຊ້າຍມືເຮົາເນາະ ແຕ່ວ່າຄັນເຮົາຢູ່ທາງດ້ານໜ້າປະຕູໂຂກທາງນອກລະຈະຢູ່ເບື້ອງຂວາມືຂອງເຮົານັ້ນເອງ. ສຳລັບຍອດທີສອງຈະໄລ່ແຕ່ກ້ຳຂວາມືເປັນຕົ້ນໄປເນາະ. ອ້າວ ຕໍ່ໄປຍອດທີສາມຕາມມາ. ເຂົ້າວັດເຂົ້າວາສະໄໝຊຸມື້ນີ້ບໍ່ຄ່ອຍເຫັນຜູ້ໜຸ່ມຜູ້ສາວດອກພີ່ນ້ອງເອີຍ. ສ່ວນຫຼາຍແຕ່ຈະເຫັນແຕ່ອາວຸໂສ ຜູ້ເຖົ້າຜູ້ແກ່ ຫຼືວ່າໄວກາງຄົນປະມານນີ້ເນາະ. ໜຸ່ມສາວຊຸມື້ນີ້ບໍ່ຄ່ອຍຢາກສູ່ເຫັນລະ. ໂອ້ ເກືອບເນາະມື້ກີ້ນີ້ ມາແບບຈວດເລີຍ. ຍອດທີສາມພີ່ນ້ອງເອີຍ ລຽນຕາມລຳດັບ. ອ້າວ ຍອດທີສາມຂຶ້ນໄປແລ້ວ ຮຽບຮ້ອຍ. ອັນນີ້ເຮົາຂຶ້ນມາຢືນຢູ່ເທິງ ເຮົາມາຖ່າຍຢູ່ທາງດ້ານໜ້ານີ້ເນາະ ທາງດ້ານໜ້າຂອງປະຕູໂຂງເນາະ ທາງດ້ານນອກທີ່ວ່າຕິດກັນກັບທາງທີ່ວ່າໄປເສັ້ນບ້ານເວືອນຄຳຫັ້ນນະພີ່ນ້ອງເອີຍ. ບ້ານທ່າສະຫວ່າງ ທາງໄປທາງໜ້າກໍໄປເຂດບ້ານເວືອນຄຳ. ຍອດທີສາມຂຶ້ນໄປຮຽບຮ້ອຍ. ມີແບບບໍລິການຖ່າຍຮູບພ້ອມເດ້ພີ່ນ້ອງເອີຍ. ທ່ານໃດທີ່ວ່າສົນໃຈຢາກຖ່າຍຮູບຖ່າຍຮອຍນີ້ ເພິ່ນກໍມີບໍລິການ. ພະອາຈານລິນ ຖ້າຫາກວ່າຖ່າຍເປັນໃບກໍໃບໜຶ່ງ 50,000 ກີບພີ່ນ້ອງ, ແຕ່ວ່າຄັນໃສ່ກອບພ້ອມລະ ກອບລະແສນ. ໃສ່ກອບພ້ອມລະແສນໜຶ່ງ ງາມເດ້. ເພິ່ນຖ່າຍໄດ້ສີຄົມຊັດດີເດ້. ເອົາ ສືບຕໍ່ຍອດທີຫ້າ ຍອດທີສີ່ໄປເລີຍ. ຍອດທີສີ່ພີ່ນ້ອງເອີຍ ກຳລັງປ້ອນເງິນທີ່ຈະກຽມທີ່ຈະດຶງ. ທາງຄູບາອາຈານເພິ່ນກໍຢູ່ຈຸດນີ້ເນາະ ທາງດ້ານຫຼັງ. ເວລາເພິ່ນດຶງຂຶ້ນໄປ ເພິ່ນກໍສວດໄປນຳ. ໄປແລ້ວ ຍອດທີສີ່ຂອງເຮົາເນາະ. ທາງຄູບາເພິ່ນກໍສວດຢູ່ທາງນີ້ເດ້ພີ່ນ້ອງ ເວລາເພິ່ນດຶງຍອດຂຶ້ນຫັ້ນເນາະ. ຍອດທີຫ້າ ພີ່ນ້ອງເອີຍ ຍອດສຸດທ້າຍ. ຍອດນີ້ຄືຍອດສຸດທ້າຍ ຍອດທີຫ້າ ທັງໝົດຈະມີແຕ່ຫ້າຍອດນະ. ເປັນອັນວ່າລຽບຮ້ອຍເນາະ ສຳເລັດເສັດສິ້ນສຳລັບຍອດຊ່ອຟ້າ ສຳເລັດທັງຫ້າຍອດ. ຫຼັງຈາກເສັດພິທີແລ້ວ ບາດນີ້ທາງແຕ່ລະຄົນເພິ່ນຈະມາເອົາເຊືອກນີ້ໄວ້ເປັນສິລິມົງຄົນເດີພີ່ນ້ອງ. ເຊືອກທີ່ວ່າໃຊ້ດຶງຍອດນີ້ ເພິ່ນກໍຈະປາດ ຜູ້ໃດມີມີດມີຫຍັງມາ ເພິ່ນກໍຈະຕັດເອົາໄປເພື່ອເປັນເຄື່ອງຄ້ຳເຄື່ອງຄູນ ເພື່ອເປັນສິລິມົງຄົນ. ເຊືອກ ແລ້ວແຕ່ວ່າຜູ້ຊິມັກຫຼາຍມັກໜ້ອຍ ສາມາດເອົາໄດ້ເນາະພີ່ນ້ອງ ເພິ່ນບໍ່ໄດ້ວ່າຈັ່ງໃດ. ເປັນຜົງເປັນໄພ ຫຼືວ່າເປັນເຊືອກທີ່ວ່າໃຊ້ດຶງຂຶ້ນໄປຫັ້ນນະ ເພິ່ນວ່າເປັນເຄື່ອງຄ້ຳເຄື່ອງຄູນ. ເອົ້າ ກໍມີພຽງແຄ່ນີ້ແຫຼະພີ່ນ້ອງເອີຍ ການຍົກຍອດຊ່ອຟ້າຖືວ່າສຳເລັດໄປ. ກໍຖືວ່າສຳເລັດເສັດສິ້ນໄປດ້ວຍດີສຳລັບບຸນພະເວດ ແລ້ວກໍມີການຍົກຍອດຊ່ອຟ້າຫ້າຍອດຢູ່ທີ່ປະຕູຂອງວັດບ້ານທ່າສະຫວ່າງ ເຂດທ່າງ່ອນ ພີ່ນ້ອງ ເມືອງໄຊທານີ ນະຄອນຫຼວງວຽງຈັນເຮົານີ້ເອງເນາະ. ກໍຂໍຂອບອົກຂອບໃຈ ໃຫ້ຢູ່ດີມີແຮງທຸກທ່ານທີ່ການຕິດຕາມ ແລະ ຮັບຊົມຄລິບວິດີໂອຂອງຂ້າພະເຈົ້ານີ້ເນາະ. ຂໍໃຫ້ລ່ຳລວຍຮັ່ງມີໃນຕອນໜ້າ ບໍ່ວ່າທີ່ເດີນທາງໄປໃຕ້ໄປເໜືອ ກໍຢູ່ລອດປອດໄພທຸກເສັ້ນທາງ. ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ຂອບໃຈ ສະບາຍດີ.